ບສະບາຍດີ ກາບສະບາຍດີພໍ່ແມ່ພີ່ນ້ອງເດີ ມື້ນີ້ກໍພົບກັບຊ່ອງນ້ອງປາພີ່ນ້ອງ ເປັນຈັ່ງໃດພີ່ນ້ອງ ລູກນີ້ ມື້ນີ້ນ້ອງປາຊິເດີນທາງໄປງານດອງພີ່ນ້ອງ ນັ້ນກໍຄືງານແຕ່ງເນາະ ຢູ່ ສປປ ລາວ ພີ່ນ້ອງ ຢູ່ປາກເຊເນາະ ຊິພາໄປເບິ່ງບັນຍາກາດງານແຕ່ງຢູ່ລາວເນາະພີ່ນ້ອງ ທີ່ອັນນັ້ນ ທີ່ປາກເຊນີ້ແຫຼະເນາະພີ່ນ້ອງ ວ່າງານແຕ່ງມັນຊິເປັນປະມານໃດເນາະພີ່ນ້ອງເນາະ ມື້ຕອນເຮົາໄປແຕ່ງໂຕເຮົາບໍ່ໄດ້ຖ່າຍຄລິບພີ່ນ້ອງ ເພາະວ່າອັນນັ້ນເຮົາເຮັດນັ້ນເຮັດນີ້ ມັນແບບອຶກກະທຶກ ຈັກເຮົາໄປແບບວ່າຊື້ຂອງຊື້ນັ້ນຊື້ນີ້ຫັ້ນນະ ນ້ອງປາເລີຍບໍ່ໄດ້ຖ່າຍຄລິບ ມື້ນີ້ຊິໄປກັບເອື້ອຍຕີບພີ່ນ້ອງ ຄືນ້ອງປາຫັ້ນໄປເປັນໝູ່ເອື້ອຍຕີບເນາະພີ່ນ້ອງ ດຽວມາເບິ່ງເອື້ອຍຕີບກ່ອນເດີ ມື້ນີ້ເອື້ອຍຕີບງາມແຮງພີ່ນ້ອງເອີຍ ດຽວມາຖ້າເບິ່ງສາວທິບພະຈັນກ່ອນເນາະ ຕອນນີ້ເພິ່ນກຳລັງໃສ່ເກີບ ເຂົາຫັ້ນໄປເບິດແລ້ວພີ່ນ້ອງເອີຍ ຄືງານຫັ້ນເລີ່ມຈັກໂມງເນາະ 7 ໂມງພີ່ນ້ອງ ເຂົາແບບວ່າເຊີນໄປກິນເຂົ້າກິນຫຍັງ ແຕ່ຕອນນີ້ 7 ໂມງກວ່າໆແລ້ວ ເຮົາທັນໄດ້ເດີນທາງ ທະແນນ ສະບາຍດີພີ່ນ້ອງ ໂອ້ຍ ຈະເປັນສາດບໍ່ຄືຂ້ອຍພໍດີ ໂອ້ ບໍ່ເຄີຍແຕ່ງໜ້າໜັກປານນີ້ພີ່ນ້ອງ ໂອ້ ບໍ່ເຄີຍແຕ່ງໜ້າແບບຈັດເຕັມຂະໜາດນີ້ ເປັນໃດພີ່ນ້ອງ ຜ່ານຢູ່ບໍ່? ໄປພີ່ນ້ອງ ດຽວເຮົາຊິເດີນທາງໄປງານກ່ອນເນາະ ເພາະວ່າຕອນນີ້ມັນເລີຍເວລາມາດົນແລ້ວຫັ້ນນະ ວ້າວ ບໍ່ເຄີຍເຫັນໂຕເອງໃນລຸກນີ້ເລີຍປະ ໄປພີ່ນ້ອງ ຕອນນີ້ອ້າຍສາວຕີບກຳລັງມາເອົາເນາະ ວ້າວ ພີ່ນ້ອງ ສາວຕີບຄວາມງາມ ຊິເປີດໂຕແຟນມາຈາກມື້ແລກນີ້ນະ ໂອ້ຍ ເປີດໂຕຜູ້ບ່າວຈັກພີ່ນ້ອງ ໄປພີ່ນ້ອງ ດຽວໄປເຈີກັນທີ່ງານເດີ ພີ່ນ້ອງ ຕອນນີ້ກໍຮອດງານແລ້ວເດີພີ່ນ້ອງ ຮອດແລ້ວເນາະ ກຳລັງຍ່າງກັບສາວຕີບ ຍ່າງໄປຫາອັນນັ້ນ ຜູ້ໃດແມ່ເຖົ້າແຕ້ວ ຜູ້ໃດພີ່ນ້ອງ ແມ່ສາວຕີບເນາະ ໂອ້ ມັນມີຄົນເພາະນຳພີ່ນ້ອງ ເຂົາຈ້າງຄົນມາເພາະນຳເນາະ ອັນນີ້ກໍຄືຈະແຂກໃນງານເນາະພີ່ນ້ອງ ແບບມີເຈົ້າພາບຝ່າຍຍິງ ແລ້ວກໍຝ່າຍຊາຍເນາະພີ່ນ້ອງ ແຂກແບບຜູ້ໃຫຍ່ຫັ້ນນະພີ່ນ້ອງ ພີ່ນ້ອງ ເຈົ້າສາວກັບເຈົ້າບ່າວ ໄປໃສເພິ່ນ ບໍ່ທັນໄດ້ກິນເຂົ້າ ໂອ້ ງາມ ງາມແຮງເນາະພີ່ນ້ອງ ງາມ ໄປພີ່ນ້ອງ ບັດນີ້ເຮົາກໍຊິພາກັນມາກິນເຂົ້າເດີ ເພາະວ່ານ້ອງປາກັບສາວຕີບທັນໄດ້ກິນເຂົ້າ ແມ່ນາງນ້ອຍ ໄປພີ່ນ້ອງ ນີ້ກໍຄື ຂໍອະນຸຍາດກິນເຂົ້າເດີພີ່ນ້ອງ ດຽວເບິ່ງອາຫານເຮົາ ຮັລໂຫຼ ວ່າຈັ່ງໃດ ມີປາ ປາໜຶ້ງ ປາທອດ ປາພິກພີ່ນ້ອງ ປາຜັດ ແລ້ວກະອັນນີ້ອາຫານຫວຽດນາມພີ່ນ້ອງ ພັນເຂົ້າຫຍໍ້ເນາະ ແລ້ວກະມີ ກໍຖືວ່າໃນຂະນະນີ້ ໝູຫັນ ຄູ່ສົມລົດ ແລ້ວກະມີ ພ້ອມດ້ວຍເຈົ້າພາບທັງສອງຝ່າຍ ກະມີເບຍລາວພີ່ນ້ອງ ກ້າວຂຶ້ນສູ່ເວທີຢ່າງເປັນ ທາງການ ພາກັນກິນເຂົ້າກ່ອນພີ່ນ້ອງ ບັດນີ້ ອາຫານເປັນຕາແຊບແຮງພີ່ນ້ອງ ແລ້ວກະຢູ່ຫັ້ນມີເວທີເນາະພີ່ນ້ອງ ຮ້ອງເພງ ແລ້ວກະຢູ່ນີ້ເຂົາຊິໃຫ້ພອນນຳວົງເລີຍເນາະ ໄປກິນເຂົ້າກ່ອນບັດນີ້ພີ່ນ້ອງ ປ້າພີ່ນ້ອງ ນີ້ກໍຄືໂສມໜ້າອາຫານເຮົາເນາະ ມາກິນເຂົ້າກັນເດີພີ່ນ້ອງ ກະຖືວ່າທັງເຈົ້າພາບຝ່າຍຊາຍເຮົາເນາະ ອະນຸຍາດ ຝາກສ່ວນໜຶ່ງນີ້ກໍຈະໄດ້ຮັບແຂກຕໍ່ໜ້າເວທີ ກະຖືວ່າທັງເຈົ້າພາບກໍກ້າວເຂົ້າສູ່ເວທີແຫ່ງຄວາມມ່ວນຊື່ນ ຈາກນັ້ນກະຈູງມືສົ່ງກຽດມາຍັງບັນດາທ່ານແຂກຜູ້ມີກຽດທີ່ໜ້າຮັກທຸກໆທ່ານ ຊຶ່ງນຳເອົາພັນລະຍາຂອງທ່ານ ຫຼືວ່ານຳເອົາຄົນຮັກຂອງທ່ານເນາະ ເຂົ້າສູ່ບັນຍາກາດລຳວົງຮ່ວມມ່ວນຊື່ນນຳເຈົ້າພາບຝ່າຍຊາຍໄດ້ ນະໂອກາດນີ້. ຈາກໃຈຈິງທັງກັບດົນຕີ ນົມປະສົມມອບໃຫ້ມ່ວນໆ ແລະມ່ວນໆ ຂໍເຊີນ. ແລະ ເປັນຄອບຄົວຮັ່ງມີຜາສຸກຕະຫຼອດໄປ. ບັນຍາກາດ ບັນດາທ່ານທີ່ຮັກແພງ ເພື່ອເປັນກຽດ ແລະ ສິລິມົງຄຸນໃນການສ້າງຄອບຄົວໃໝ່ ພວກຂ້າພະເຈົ້າໄດ້ຈັດງານລ້ຽງຂຶ້ນ ເພື່ອສະແດງຄວາມຂອບໃຈຜູ້ບຸນຄຸນຕໍ່ບັນດາທ່ານ ທີ່ໄດ້ເສຍເວລາມີຄຸນຄ່າເຂົ້າມາຮ່ວມໃນງານຄັ້ງນີ້. ຈຶ່ງຂໍເຊີນບັນດາທ່ານຮ່ວມຮັບປະທານອາຫານ ທັງຮ່ວມສ້າງບັນຍາກາດລຳວົງສາມັກຄີມ່ວນຊື່ນນຳພວກຂ້າພະເຈົ້າດ້ວຍ. ໃນງານນີ້ ຫາກມີຂໍ້ຂາດຕົກບົກຜ່ອງປະການໃດໃນການຕ້ອນຮັບ ພວກຂ້າພະເຈົ້າຂໍອະໄພໄວ້ລ່ວງໜ້າດ້ວຍ. ທ້າຍສຸດນີ້ກໍສະແດງຄວາມຂອບອົກຂອບໃຈເປັນຢ່າງສູງມາຍັງທຸກທ່ານ ແຂກທັງຍິງທັງຊາຍ ທີ່ໄດ້ມາຮ່ວມງານຂອງພວກຂ້າພະເຈົ້າ. ຂໍອວຍພອນທຸກທ່ານຈົ່ງມີແຕ່ຄວາມສຸກ ຄວາມຈະເລີນໃນໜ້າທີ່ການງານ ຕະຫຼອດທັງຊີວິດສ່ວນຕົວ ແລະ ຄອບຄົວ. ຫຼັງຈາກງານລ້ຽງເລີກລາ ຂໍໃຫ້ທ່ານເດີນທາງກັບບ້ານເຖິງເຮືອນດ້ວຍຄວາມປອດໄພ ສະຫວັດດີພາບທຸກປະການ. ມາພີ່ນ້ອງ ມາເບິ່ງເຈົ້າບ່າວກັບສອງສາວຟ້ອນລຳວົງລາວເນາະ. ນີ້ແມ່ນພິທີທາງຝັ່ງລາວເດີພີ່ນ້ອງ ເຈົ້າບ່າວກັບເຈົ້າສາວ ເມື່ອທ່ານທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວຊິດເມຍແກ້ວ ແມ່ນແລ້ວບໍ່ຄວາມສຸກສັນ ຫວັງມອບຊີວິດຈິດໃຈໄວ້ອົບດຽວກັນ ຕ່າງກໍສັດທາຍຶດໝັ້ນ. ໂອ້ຍ ສາວໂສດ ເຈົ້າຊິເອົາຊ່ອດອກໄມ້ບໍ່? 20 ຕີບ ໃຫ້ໄດ້ເດີ 20 ຕີບເດີ. ໂອ້ຍ ຄັນ 20 ຕີບ ຖ້າໄດ້ນີ້ແຕ່ງເດືອນໜ້າໄດ້ບໍ່? ໃຜໄດ້ຊ່ອດອກໄມ້ ເຂົາວ່າຊິໄດ້ແຕ່ງງານຄົນຕໍ່ໄປເນາະພີ່ນ້ອງ. ເບິ່ງເດີພີ່ນ້ອງ ເອົາໄປ ເອົາເຫລອ? ເພິ່ນວ່າໃຫ້ໂຍນຊ່ອດອກໄມ້ນຳໂຊກກ່ອນຈັກສະໂລ. ເອົາໂຍນຊ່ອດອກໄມ້ກ່ອນເພິ່ນວ່າ. ໂດຍ ເອົາ ກຽດເຊີນທັງເຈົ້າບ່າວເຈົ້າສາວຂຶ້ນເທິງເວທີ ເຈົ້າ. ດັ່ງນັ້ນກໍຂໍຈຸມມະສົມກຽດມາຍັງສະມາຄົມຄົນໂສດ ເພື່ອນເຈົ້າບ່າວ ເພື່ອນເຈົ້າສາວ ອອກສູ່ເວທີ ເພື່ອຮັບຊ່ອດອກໄມ້ນຳໂຊກຊ່ອນີ້. ຊ່ອດອກໄມ້ຊ່ອນີ້ ເປັນຊ່ອດອກໄມ້ມະຫາສິລິມົງຄຸນຈາກຊົງຈິດຊົງໃຈ ລວມກັນເປັນໜຶ່ງ ອະທິຖານໃສ່ຊ່ອດອກໄມ້ນີ້ວ່າ ຖ້າຊ່ອດອກໄມ້ຊ່ອນີ້ຕົກໃນມືທ່ານໃດ ທ່ານຍິງທ່ານຊາຍສະມາຄົມຄົນໂສດ ຂໍໃຫ້ສົມຫວັງໂຊກດີໃນໜ້າທີ່ການງານ ສົມຫວັງໂຊກດີ ໃຫ້ມີຄົນຮັກ ຖ້າພົບພໍ້ຄົນຮັກ ໃຫ້ໄດ້ແຕ່ງງານເລີຍ ດັ່ງທັງສອງທີ່ປະສົບຜົນສຳເລັດ. ໃນຊ່ອດອກໄມ້ຊ່ອນີ້ຍັງມີເງິນອີກຈຳນວນ 1,000 ບາດ 2,000 ບາດເນາະ. ແຕ່ວ່າເງິນນີ້ຊິບໍ່ໄດ້ໃສ່ຊ່ອດອກໄມ້ ຖ້າທ່ານໃດໄດ້ແລ້ວຂຶ້ນມາເອົາ ເພາະວ່າຢ້ານຍາດກັນ ຢ້ານເງິນຂາດແລກບໍ່ໄດ້. ມີເງິນອີກ 2,000 ດັ່ງນັ້ນ ທີ່ຈະໄດ້ເຊີນສະມາຄົມຄົນໂສດທຸກໆທ່ານ ທຸກໆມຸມ ອອກໜ້າເວທີເພື່ອຮັບຊ່ອດອກໄມ້. ມາເບິ່ງກັນພີ່ນ້ອງວ່າໃຜຊິໄດ້. ຄະນະກຳມະການຈະໄດ້ນັບ 1 ເຖິງ 3 ເນາະ. ໂອ້ ໃນຂະນະນີ້ທັງເຈົ້າບ່າວເຈົ້າສາວພ້ອມທີ່ຈະຄືນກຳໄລໃຫ້ສະມາຄົມຄົນໂສດຢູ່ແລ້ວ. ເບິ່ງເດີພີ່ນ້ອງ ວ່າໃຜຊິໄດ້ຊ່ອດອກໄມ້. ຍັງແອກສັ່ນຕື່ມ ອ້າວ ຖ້າທ່ານໃດໄດ້ຮັບຊ່ອດອກໄມ້ນີ້ແລ້ວເນາະ ກະລຸນາໃຫ້ກຽດຂຶ້ນເທິງເວທີ. ຖ້າຜູ້ມີຄູ່ມີຄີມແລ້ວມັນບໍ່ໄດ້. ຖ້າທ່ານໃດມີຄອບຄົວແລ້ວແມ່ນບໍ່ອະນຸຍາດໃຫ້ເນາະ ແຄນເຊິນ. ເຈົ້າ ຂໍແຕ່ສະມາຄົມຄົນໂສດເທົ່ານັ້ນເນາະ ຈຶ່ງໄດ້. ໃນຂະນະນີ້ສະມາຄົມຄົນໂສດ ເພື່ອນເຈົ້າບ່າວ ເພື່ອນເຈົ້າສາວ ພ້ອມແລ້ວບໍ່? ຖ້າພ້ອມຂໍສຽງ. ໃນຂະນະນີ້ສຽງບໍ່ທັນແຮງປານໃດ ເພາະວ່າມາບໍ່ທັນໝົດ. ເວທີເຮົາສາວໆ ສະມາຄົມຄົນໂສດ ໃກ້ ມາເບິ່ງກັນວ່າໃຜຊິໄດ້ຊ່ອດອກໄມ້. ຫຍັບເຂົ້າມາອີກໜ້ອຍໜຶ່ງ ຖ່າຍຮູບອີກບາດໜຶ່ງ ຫຍັບເຂົ້າມາອີກ. ເຈົ້າ ຫຍັບມາ ຫຍັບມາ. ຂໍໄຫຼ ຂໍໄຫຼ ຍົກມືເຮ. ໜຶ່ງ ສອງ ສາມ. ເຈົ້າ ໃນຂະນະນີ້ໄດ້ເວລາທີ່ທັງຄູ່ສົມລົດຈະໄດ້ຄືນກຳໄລໃຫ້ສະມາຄົມຄົນໂສດ. ຂໍໃຫ້ເພື່ອນໆສະມາຄົມຄົນໂສດທຸກໆທ່ານ ຈົ່ງສົມຫວັງໂຊກດີກັນແລ້ວກັນ. ໃນຂະນະນີ້ຄະນະກຳມະການທ່ານຈະເລີ່ມນັບ ໜຶ່ງເຖິງສາມ. ສະມາຄົມໂສດພ້ອມທີ່ຈະຮັບແລ້ວບໍ່? ຖ້າພ້ອມຂໍສຽງ. ໜຶ່ງ ສອງ ສອງເຄິ່ງ ເພາະວ່າທັງສະມາຄົມໂສດມາບໍ່ທັນໝົດ. ຫຍັບມາອີກເດີ ຫຍັບມາອີກເດີ. ຄະນະກຳມະການເພິ່ນຈະເລີ່ມນັບຄັ້ງທີສອງ. ໜຶ່ງ ນີ້ກໍແລ້ວກັນ. ຊ່ອດອກໄມ້ຊ່ອນີ້ເປັນຊ່ອດອກໄມ້ມະຫາສິລິມຸງຄຸນຈາກສົມຈິດສົມໃຈ ລວມກັນເປັນໜຶ່ງອະທິຖານ ຂໍໃຫ້ສະມາຄົມໂສດທຸກທ່ານຈົ່ງໂຊກດີ. ຄະນະກຳມະການເລີ່ມນັບຄັ້ງສຸດທ້າຍ. ໜຶ່ງ ສອງ ສາມ ເປັນກະດອກຜັກ ໂອ້ຍ ເປັນສຸພາບບຸລຸດໄດ້ ນີ້ ສຸພາບບຸລຸດໄດ້ເນາະ. ເຈົ້າ ໃຈທັງສຸພາບບຸລຸດເນາະ. ເຈົ້າ ພີ່ນ້ອງ ນັ້ນກໍຄືຄົນທີ່ໄດ້ຊ່ອດອກໄມ້ເນາະ. ນີ້ເປັນເງິນຈຳນວນ 2,000 ບາດ ເປັນຜູ້ຊາຍເນາະພີ່ນ້ອງ ທີ່ໄດ້ຊ່ອດອກໄມ້. ທັງສຸພາບບຸລຸດຈະໄດ້ແບ່ງກັບວົງດົນຕີອີກ 100,000 ກີບ. ໃຜໄດ້ຊ່ອດອກໄມ້ແມ່ນໄດ້ເງິນ 2,000 ບາດພີ່ນ້ອງ. ໂຄດຄຸ້ມເລີຍ. ຂອບໃຈວ່າຊັ້ນເນາະ. ເຈົ້າ ໃຫ້ກຽດເຊີນທັງເຈົ້າບ່າວເຈົ້າສາວເຂົ້າສູ່ບັນຍາກາດ ເປັນຈັ່ງວ່າສະໂລເນາະ. ທັງອາຈານນັກດົນຕີເຮົາ. ດີເຈພຸດຢູ່ໃສ? ດີເຈພຸດ. ບໍ່ເມົາບໍ່ກັບມື້ນີ້ ເຍອະໄປແລ້ວພີ່ນ້ອງ. ທຸກຄົນ ຕອນນີ້ກະເຂົາປິດງານແລ້ວພີ່ນ້ອງ ແບບບໍ່ມີຄົນ ບໍ່ຄົນແລ້ວນະທຸກຄົນ. ຈາກຄົນຫຼາຍໆເນາະ ຕອນນີ້ວ່າງໝົດເດ້ ເຫຼືອແຕ່ໝູ່ເຮົານີ້ແຫຼະເນາະ. ເມືອນຳຫຼັງໝູ່ນຳຫຼັງກອງເນາະພີ່ນ້ອງ ເວົ້າແຕ່ຫຼິ້ນແຕ່ມ່ວນເນາະ. ໄປພີ່ນ້ອງ ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີ. ພວກເຮົາພາກັນເມືອເຮືອນກ່ອນພີ່ນ້ອງ. ມ່ວນຫຼາຍມື້ນີ້ເນາະ ໂຄດມ່ວນເລີຍພີ່ນ້ອງ. ເປັນງານທີ່ມ່ວນທີ່ສຸດເລີຍເນາະ ແລ້ວກໍງານອະລັງການແຮງເນາະ. ໄປພີ່ນ້ອງ ຄລິບນີ້ກໍຊິຈົບພຽງ